ມັກເນາະ ບໍ່ມັກ ໃຫ້ເອົາບໍ່ເອົາ. ແຕ່ວ່າຫຍອກໄດ້. ຄັນວ່າເອົານັ້ນແມ່ນຕຸ້ຍໂລດ. ຕຸ້ຍໂລດເນາະ. ສົມຄວນໂລດໃດ໋. ເຈົ້າເປັນຫຍັງຈະມັກຄົນຕຸ້ຍ? ໂຢ ເນາະ ມັນກໍມັກຫຼາຍແນວ ຄົນຕຸ້ຍ ແມ່ນບໍ່? ຈັ່ງຊັ້ນ ຈະຈ່ອຍແຈໆ ໂລດ ໂອ້ຍ ຈັກຊິເອົາໄປແນວໃດເດ. ຫາກລົມໄດ້ເນາະ. ບໍ່ມັກ. ບໍ່ເອົາ. ບໍ່ເອົາ ບໍ່ເອົາໂລດ. ເອົາມາປົວແລ້ວຄົນຈ່ອຍ. ບໍ່ແມ່ນວ່າຄົນຈ່ອຍເອົາເດີ ບໍ່ເອົາເດີຄົນຈ່ອຍນະ. ຄັນເອົາແລ້ວເອົາຄົນອ້ວນ ຄືອັນຜູ້ຂ້ອຍປະເມື່ອກີ້ນີ້ກໍໂຍ 50 ປາຍ ນ້ຳໜັກລາວ 50 ປາຍ ອາຍຸລາວກໍ 53 ອາຍຸກັບອັນ ນ້ຳໜັກຢາກສ່ຳກັນນະລາວ. ສະເລ່ຍກັນເລີຍເນາະ. ຄົນອ້ວນ. ຄືກັນກັບຕູ້ໂຮມນັ້ນກໍ 50 ປາຍ ອັນນັ້ນກໍດີ ອາຍຸອັນນັ້ນກໍພໍດີສ່ຳກັນກັບອັນຜູ້ຂ້ອຍປະນີ້ 53 ອາຍຸສ່ຳກັນ. ຫາກຜູ້ເບິ່ງແນວໜຶ່ງນະວ່າ ຜູ້ນັ້ນແຫຼະຊິໃຫຍ່ກວ່າຜູ້ນີ້ ແທ້ຈິງນະ ຜູ້ນັ້ນນະຄົນສູງ ຕູ້ໂຮມນັ້ນ. ນີ້ນະ ໃນເມຍ 20 ຄົນນີ້ ເມຍແຖວໃດໄດ້ອາຍຸນ້ອຍທີ່ສຸດໃນ 20 ຄົນນີ້? ອາຍຸອັນນີ້ແຫຼະ ອາຍຸນ້ອຍກວ່າໝູ່ນີ້ ທີ່ຕະໝວກນີ້ແຫຼະ. ໂອ້ ອາຍຸເທົ່າໃດ? ນາຖົມນີ້ ບ້ານນາຖົມ. ຈັກປີຕຸ? 16 ປີ. 16 ປີ. ອີໂລນນີ້. ໂອ້ ໄດ້ບໍ່ 3 ເດືອນຢູ່ນຳກັນ? 3 ເດືອນ ພຽງ 3 ອາທິດ. ໂອ້ 16 ເດືອນກໍມີບໍ່ນີ້? ເຂົາຈົນເຫັນເບິດບ້ານຂ້ອຍນີ້ ເຂົາວ່າຂ້ອຍປະມັນໄດ້ ມັນງາມ. ມັນງາມ ມັນເຈົ້າຊູ້ ຄັນຄົນມັກເຈົ້າຊູ້ມັກງາມເທີ ອີນີ້ມັນປະບໍ່ໄດ້ ອີໂລນນີ້ນະ. ຂ້ອຍປະໄດ້ ຂ້ອຍກິນນ້ຳງາມບໍ່ໄດ້. ຄັນວ່າໂລດຢູ່ນຳກັນນີ້ໄດ໋ ໄປຍ້າຍຫຍັງກວ່າງົວ ໂອ້ຍ ງົວເຈົ້າ. ໄປຍ້າຍຄວາຍນະ ບໍ່ຍ້າຍງົວ ບໍ່ ຄວາຍເຈົ້າ. ເອົ້າ ບັດເຂົ້ານີ້ເຂົ້າເຈົ້າບໍ່ເອົາມານີ້ ຂ້ອຍເວົ້າທີ່ໃດກໍມັນໄດ໋. ເອົາແລ້ວ ມາກິນນຳຂ້ອຍນີ້ ມັນກໍບໍ່ປາກ. ຫາກເຮົາລົງໄປຍ້າຍໂຕໃດມັນກໍໄປນຳ ເຮົາຍ້າຍໂຕນີ້ມັນກໍຍ້າຍໂຕນັ້ນ. ບໍ່ແມ່ນວ່າຊິຂີ້ຄ້ານໄດ໋. ເດັກນ້ອຍເນາະ. ຢາກໃຫ້ໄປນຳ. ລູກໄມ້ນະ ມັນກໍບໍ່ໄປຫາບໍ່ ຫາຊັບເອົານຳບໍ່ນີ້ແຫຼະ. ນີ້ຖຽງເດ້ ມາຂຶ້ນໄປແກງ ແກງ ເຮັດກິນເຮັດຢູ່ໄດ້. ພໍ່ມັນກໍນາຍພັນພຸ້ນໃດ໋ ຄົນສາລະວັນພຸ້ນ. ໄປໄດ້ຈັ່ງຊີ້ ຂ້ອຍໄປເຮືອນພໍ່ແຫຼ ຢູ່ນາຖົມຫັ້ນແຫຼະ ໄປປົວອີອັນປອກ ຊື່ອັນຜູ້ໂຊຜູ້ເປັນນັ້ນ ມັນຖືກເຄື່ອງອັນພຸ້ນແຫຼະ ແຕ່ວ່າຜົວມັນຄົນນັ້ນ ອັນນັ້ນນະ ຄົນສາລະວັນ ແຕ່ຈັກມັນໄປເວົ້າ ມັນດ່າປູ່ ຢ່າງນີ້ເຂົາວ່າ ປູ່ເຮັດມັນນັ້ນ. ເປັນບ້າເປັນງວະໄປນະ. ມາແລ້ວຂ້ອຍໄປປົວ ບັດນີ້ປົວແລ້ວເຊົາແລ້ວດອກ ບັດນີ້ ອັນສອງຄົນ ອັນອີໂລນນັ້ນກັບເອື້ອຍມັນ ອີສັງ ອີສັງ ອີສັງກັບອີໂລນ ອີອັນແມ່ຮ້າງລູກໜຶ່ງນະ ອີສັງ ເອື້ອຍມັນນັ້ນ. ເອົາແພຕະໂລນີ້ປົກຫົວນີ້ ຍ່າງໄປຕາມທາງ ທາງອັນເຮືອນພໍ່ແຫຼ ບັດມັນຫົນທາງໃກ້ອັນເຮືອນຫັ້ນນະ. ແລ້ວຂ້ອຍເລີຍຖາມມັນ ເຂົາຕົ້ມໄກ່ຢູ່ໃນອັນນັ້ນ ເຂົາຕົ້ມໄກ່ສູ່ຂ້ອຍກິນນີ້ລະ. ຂ້ອຍວ່າ ອັນຍ່າງຕາມທາງນະ ຜູ້ສາວບໍ່ ຫຼືວ່າເມຍເຂົາ ຂ້ອຍວ່າ ອັນຜູ້ແພຕົກປົກຫົວນະ ແມ່ຮ້າງລູກໜຶ່ງ ເຂົາວ່າ ລູກມັນແຫຼະ ເຂົາວ່າໄປນຳນັ້ນ. ຜູ້ນຳຫຼັງນັ້ນ ຜູ້ຕ່ຳໆນັ້ນ ຂາວໆນັ້ນ ຜູ້ສາວເຂົາອັນນັ້ນ. ຂ້ອຍເລີຍຮ້ອງບັດນີ້ ເອີ ວ່າ ມານີ້ ຂ້ອຍວ່າ. ເຂົາກໍຫຼຽວມາໃສ່ບັດນີ້. ໂອ້ ເຮັດຫຍັງ? ເຂົາວ່າມີວຽກແລ້ວ ເຂົາກໍຂຶ້ນມາ ເຂົາກໍບໍ່ອົງດອກເດັກນ້ອຍ. ໂດຍ. ຂຶ້ນມາກໍນັ່ງວ່ານັ້ນ ເຮັດຫຍັງ? ເຂົາວ່າ ໝູ່ເຈົ້າເຄີຍກິນບໍ່ຕົ້ມໄກ່? ເອົ້າ ກໍເຄີຍແລ້ວ ເຂົາວ່າ. ກໍເຄີຍແລ້ວ ຖ້າກິນນີ້ ເຂົາເຈົ້າຍັງຕົ້ມໄກ່ນີ້. ໂອ້. ເອົ້າ ເຈົ້າບໍ່ຕົ້ມບໍ່? ໃສ່ເຮືອນແລ້ວຕົ້ມ ໄກ່ນະ ໄກ່ຂ້ອຍຊື້. ສົມມຸດວ່າເຈົ້າມານັ່ງນີ້ແຫຼະ ນີ້ນະ ເຮັດຄລິບໃຫ້ເຈົ້າລະເນາະ ເຮັດຄລິບເຈົ້າເປີດໃຈ ເມຍ ບາດນີ້ລະກໍ ເຂົາກໍຢູ່ຕົ້ມໄກ່ສຸກແລ້ວກໍເອົາອອກມາກໍກິນ. ອັນໄທບ້ານໄທເຮືອນເຂົານັ້ນກໍພາໜຶ່ງ ຂ້ອຍກັບອັນຜູ້ຂ້ອຍເອົາເຊົາອັນນັ້ນນັ້ນ ກໍພາໜຶ່ງ ມັນກິນຢາແລ້ວ. ຂ້ອຍຊະວ່າຄືມັກເຈົ້າແທ້ ຂ້ອຍເວົ້າໃສ່ອັນຊາວໂລນນະ. ເອົາມັກກໍເອົາ. ຂ້ອຍຮັກ ແຕ່ເອົາໂລດນີ້ຂ້ອຍບໍ່ເອົາເດ້ ເມືອຖາມພໍ່ຂ້ອຍຊະກ່ອນເດ້ ວ່າຊີ້ນະ. ໂດຍ. ເອົ້າ ຖາມເຮັດແນວໃດ? ຂ້ອຍເອົາແຕ່ເຈົ້າເດ້ ຂ້ອຍບໍ່ໄດ້ເອົາພໍ່ເຈົ້າໃດ. ບໍ່ ຖາມພໍ່ຂ້ອຍ ພໍ່ຂ້ອຍຊິໃຫ້ເຈົ້າ ໃຫ້ຂ້ອຍເອົາບໍ່ຊັ້ນນະ? ໂອ້ ໄປເວົ້າແນວນັ້ນມັນກໍບໍ່ເປັນແລ້ວເຮີ້ຍ ພໍ່ບໍ່ໃຫ້ເອົາກໍເອົານະ ດຽວນີ້ເອົາກັບຂ້ອຍນີ້ນະ ເວົ້ານັ້ນນະ. ເຈົ້າລະຊິມາຄຸມເອົາຂ້ອຍນີ້ບໍ່? ເວົ້າຖຽງກັນຢູ່ຫັ້ນບໍ່? ໄທເຮືອນເຂົາວ່າ ຢ່າໂລດ ຮີບເອົາໂລດ ຄັນມຶງຢາກໄດ້ ລາວບໍ່ໄດ້ມີເມຍດອກ. ເມືອເຮືອນກ່ອນ ຂ້ອຍກໍນຳເມືອເຮືອນ ນຳພໍ່ລາວກໍ ກິນເຂົ້າຢູ່ແລ້ວ ຂອງກິນເຂົ້າຕອນທ່ຽງເດ້. ພໍ່ໃຫຍ່ ຕົວເອງກໍຍໍມືໃສ່ວັນນີ້ແຫຼະ ອັນຢາກໄດ້ລູກສາວນີ້ເຮັດໃດ? ເອົາ ຢາກໄດ້ກໍເອົາລະວ່າ ຄັນເຂົາເອົາ ໃຫ້ຂ້ອຍເອົາ ໃຫ້ເຂົາເອົານີ້ ຂ້ອຍກໍບອກບໍ່ເປັນແລ້ວ ກໍມັກຮັກກັນແລ້ວເອົາໂລດ. ຄັນວ່າລາວມັກຂ້ອຍ ຂ້ອຍມັກຈະລາວແຫຼະ ຂ້ອຍເອົາເມືອມື້ນີ້ແຫຼະ ເອົາໂລດນະລາວວ່າ ຢາກເມືອມື້ນີ້ກໍເມືອ ຢາກເມືອມື້ອື່ນກໍເມືອນະລາວວ່າ. ຖາມຜູ້ເປັນພໍ່ ເຈົ້າຢູ່ບ້ານໃດກໍບອກລາວ ບ້ານນັ້ນບ້ານນີ້ ເຈົ້າໄປຫຍັງມານີ້ ມາຜົວຜູ້ນັ້ນຜູ້ນີ້ ເອີ ລາວວ່າ. ອັນນີ້ຈັກລົດໃຜເນາະ ບໍ່ໜອມ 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 ເອີ ເວົ້າກັນແລ້ວກໍເວົ້າ ມັນກໍຕຽມເຄື່ອງໃສ່ອັນນັ້ນໄດ໋ ໃສ່ຖົງໃສ່ໄຖ່ ມັນກໍມາອີ່ຫຼີມື້ນັ້ນ ມາຮອດບ້ານ ມາກໍຢູ່ນຳກັນ ໂອ້ ຈັ່ງຊັ້ນຈັ່ງຊີ້ ເວົ້າກັນແລ້ວກໍ ບໍ່ ຄັກອີ່ຫຼີອີ່ນີ້ນະ. ບໍ່ໜອມມາກັບໃຜເດ້ມື້ນີ້? ສາຍດ່ຽວ ສາຍດ່ຽວບໍ່? ເນາະ ດຽວມາກັບສາວນາງ ມາກັບສາວນາງ ຮູ້ຈັກວ່າອັນມາອີກມື້ນີ້ນະ ຂ້ອຍກໍໃຫ້ລາວເອົາໝູມາໃຫ້ອີກແລ້ວ. ອໍ ຊິເອົາອີກສອງໂຕ ຕູ້ຈານ. ເອົາ ສອງ ເພື່ອລູກສິດລູກຫາ ລູກລ້ຽງເພິ່ນມາ ລູກຫຼານເນາະ ມັນລູກຫຼານຫຼາຍ ຢ້ານບໍ່ພໍກິນ ພີ່ຊ່ອງນ້ອງຈີມເລີຍ ບໍ່ແມ່ນວ່າຜູ້ໜຶ່ງຜູ້ດຽວເນາະ. ຄັນວ່າສີ່ຫ້າຄົນນີ້ກໍຊິບໍ່ເອົາອີກດອກ ບາດນີ້ລະ ຊິມາຫຼາຍຄົນບາດນີ້. ມາເບິ່ງໝູພີ່ນ້ອງເອີຍ ບາດນີ້ ນີ້ ໂຕບັກໃຫຍ່ເຕີບ ໂຕອັນຍັງບໍ່ໄດ້ເອົາມາ ບັດໃຫຍ່ກວ່ານີ້ໄດ໋. ໃຫຍ່ກວ່ານີ້ ບໍ່ໜອມ ທຳບໍ່ໜອມນີ້ແຫຼະ ບໍ່ໜອມວ່າໃຫຍ່ກວ່າໂຕນັ້ນ ຫຼັງຕັດປຶດວ່າຊັ້ນ. ສົມຄວນຢູ່ພີ່ນ້ອງ. 600,000 ບໍ່ພໍ່ຕູ້? ຮະ? 600,000 ບໍ່ 700,000? 700,000 ເອົ້າ 100,000 ກັບ 100,000 1,100 ບໍ່ວານນີ້? ເອີ 1,100 ນະ ຫາກຂ້ອຍໃຫ້ 1,000 ກັບ 100,000 ອັນແສນນັ້ນມັນກວ່າ 100 ແມ່ນບໍ່? ແມ່ນໆ ມັນເຫຼືອໄປ 40 ພຸ້ນ. ແມ່ນ ມັນເຫຼືອນັ້ນ. ໂອ້ ອັນ 100 ນັ້ນມັນກໍ 60 ເນາະ. ແມ່ນ ແນວນັ້ນດອກ ຂ້ອຍຫາກໃຫ້ລາວເອົາມາສົ່ງຮອດເຮືອນແລ້ວ ຂ້ອຍນ້ຳໃຈນະ ຂ້າມາສົ່ງເນາະ ຂ້າມາສົ່ງ ນ້ຳໃຈຜູ້ມາສົ່ງ. ຊື້ມາໄວ້ລ້ຽງບໍ່ ຫຼືໄວ້ 700,000 ປາຍ. ເອົາ ຢາກຊິຜູກແຂນເຈົ້າວ່າ ຜູກແຂນ ມື້ໃດ? ຜູກແຂນຂ້ອຍນີ້ແຫຼະ ກໍຂ້ອຍກໍລ້າງເຮືອນຂ້ອຍເລີຍ ປະເມຍນີ້ເດ້. ແຕ່ລະເມຍຂ້ອຍລ້າງຄົນໃດ ບໍ່ແມ່ນວ່າຊິລ້າງແຕ່ຜູ້ນີ້ໃດ ຂ້ອຍຊິລ້າງ ຂອງຂີ້ດຽດຈັ່ງໄລນະ ຂ້ອຍບໍ່ໃຫ້ມັນນາ. ຊິເຮັດໃຫ້ໄດ້ກິນລະຜູກແຂນນີ້? ອັນໃດກໍ ຊິເຮັດໃຫ້ໄດ້ກິນຫວາ? ຈັກແຫຼະ ຈັກໝູແຫຼະເຈົ້າວ່າ ແລ້ວແຕ່ຜູ້ຊິຄົວຊິເຮັດນະ ຊິປິ່ນເອົາບໍ່ ຫຼືຊິປີ້ງເອົາກໍແລ້ວແຕ່ ແລ້ວແຕ່ຜູ້ເຮັດເນາະ ແລ້ວແຕ່ຊິເຮັດ. ຄົງບໍ່ແມ່ນວ່າຂ້ອຍຊິເຮັດເດ້ບັດນີ້ ຈັດທ່າວ່າເອົາເຮັດແນວນັ້ນວ່າຊັ້ນນະ ໝູທັງຫຼາຍຫັ້ນນະ ປິ່ນເອົາເຮີ້ຍວ່າຊັ້ນ ປິ່ນເອົາກ່ອນນີ້ກໍມາປິ່ນຢູ່ຫັ້ນເດ້ ກັບບ່າວແຫຼ້ສອງຄົນ. ຫາກອັນຊື່ນັ້ນສອງຄົນກັບບ່າວແຫຼ້ ຊຸມມາກິນເຈົ້າ ບໍ່ວ່າຜູ້ສາວກໍສອງຄົນ ສາມຄົນມາກິນ ຈ້າງເຂົາມາກິນໝູນຳໄດ໋ ກ່ອນນີ້ຜູ້ສາວຜູ້ລະແສນ. ໂອ້ ທຳມະດາແຫຼະ ຄັກອີ່ຫຼີເນາະນີ້. ບັດເມືອ ບັດຊິເມືອແລ້ວມາ ເຂົາວ່າເງິນນັ້ນ ເອົາເງິນໄປສັງ ເອົາຄ່າທີ່ນັ່ງເຂົາ 100,000. ໂອ້ຍ ຮູ້ຈັກວ່ານີ້ຂ້ອຍຊິໃຫ້ເຈົ້ານອນເດ້ວ່າ ຂ້ອຍບໍ່ໃຫ້ເຈົ້ານັ່ງ ຂ້ອຍຊິໃຫ້ເຈົ້ານອນ. ໂອ້ຍ ລາວອະ ໂອ້ຍ ຮູ້ຈັກວ່ານີ້ຂ້ອຍໃຫ້ເຈົ້າເອົາຊາວນາງ ແລ້ວເອົາໝູມາພ້ອມມື້ນີ້ນະ. ເອົ້າ ຮູ້ຈັກວ່າເຈົ້າຊິມາ ເຈົ້າກໍບໍ່ໂທມາບອກຂ້ອຍແດ່. ນາງບໍ່ຢູ່ເດ້ ກາງເວັນລາວໄປຫາຂຸດກິລາ ລາວໄປຫາກິນລາວວ່າໃຫຍ່. ເອີ ນາງບໍ່ຢູ່ດອກ ມື້ອື່ນເນາະ ກໍມື້ອື່ນໄດ້ ມື້ອື່ນເອົາມາຊະ ມື້ອື່ນນີ້ ຂ້ອຍຊິເອົາໝູສອງໂຕນີ້ລະ. ລາວກໍບໍ່ໄດ້ຢູ່ ໄປຫາເງິນລ້ຽງລູກ. ເອີ ພໍ່ໃຫຍ່ເຮົາບໍ່ລ້ຽງຊ່ອຍລາວ. ໂຢເນາະ ລາວບໍ່ຢາກໃຫ້ລ້ຽງຊ່ອຍ ເຫັນບໍ່ ຂ້ອຍເວົ້າວານນີ້ ເຈົ້າຊູເມືອ ຄັນລາວບໍ່ເມືອຊ່ຳມື້ນີ້ນັ້ນ ລູກລາວຊິຢູ່ກັບໃຜ ຂ້ອຍຝາກເງິນເມືອໃຫ້ອີກ ໄປຊື້ຢູ່ຊື້ກິນ ບໍ່ໄດ້ຫາອີກ. ເງິນຂ້ອຍກໍມີຢູ່ດອກ ພໍໄດ້ລ້ຽງລູກນັ້ນ. ເອົາ ສາວນາງເພິ່ນບໍ່ຕຸ້ຍ ຄັນເອົາໄດ້ບໍ່ຕູ້ ຊ່ຳສາວນາງນີ້? ເອີ ເອີ ເວົ້າຫຍອກລາວ ເອົາບໍ່ໄດ້ແລ້ວ ເອົາ ເວົ້າຊື່ໆ ບໍ່ເອົາບໍ່ໄດ້ ສາວນາງ ບໍ່ມັກຄົນຈ່ອຍ ມັກຄົນ ບໍ່ມັກຄົນຈ່ອຍ. ຢ້ານວ່າມາ ຢ້ານວ່າມາ ເວົ້າຫຍອກ ເວົ້າຫຍອກ. ແບບນີ້ບໍ່? ຢ້ານວ່າມາ ແບບນີ້ບໍ່? ເອີ ແບບນີ້ 50 ປາຍ 50 ຂຶ້ນໄປແລ້ວຄ່ອຍເອົາ ນ້ຳໜັກ. ຊິແນະນຳສາວນາງໃຫ້ຈິງຈັງ ເພິ່ນວ່າເອົາບໍ່ໄດ້ເລີຍ. ເວົ້າ ຂໍອະນຸຍາດນະນີ້ ເວົ້າແນ່ ອັນນີ້ເດີ ນີ້ລູກຫຼານຜູ້ໄດ້ຍິນນີ້ກໍບໍ່ໃຫ້ຖືສາຂ້ອຍເດີ ຂໍໂທດຂໍອະໄພ. ອັນຜູ້ສາວເຊົ້ານີ້ນັ້ນໂທມາ ເຈົ້າເອົາຂ້ອຍນັ້ນກໍ ໂຢ ລາວເວົ້າຄືຄວາມຄິດລະອາຍ ຊ່ຳກັນກັບເຂດຕະປາດງອຍຄອນຍາງແຫຼະລາວ. ຂ້ອຍຄົນອ້ວນໄດ໋ລາວ. ໂອ້ຍ ຂ້ອຍຫາແນວນັ້ນຢູ່ແລ້ວ. ໂອ້ ສະເປັກເລີຍເນາະ. ໂອ້ຍ ພໍ່ໃຫຍ່ນະ. ຫາກແຕ່ວ່າເບີລາວຢູ່ນີ້ ມັນອັນນັ້ນບໍ່ຢູ່ເລີຍນີ້ ແບັດຂ້ອຍບໍ່ຢູ່. ຄັນຢູ່ຂ້ອຍຊິໂທໃຫ້ໝູ່ເຈົ້າຟັງ. ລາວວ່າ ເຈົ້າຄືເວົ້າຄັກເວົ້າແນ່ແທ້ ລາວ ເຈົ້າຢູ່ກັບໃຜ? ລາວວ່າ ຢູ່ຜູ້ດຽວຂ້ອຍແຫຼະ. ເຈົ້າເຮັດຫຍັງ? ເອົາ ຂ້ອຍເກືອໝູ ຂ້ອຍເກືອໝູໂຕນີ້ແຫຼະ. ເອີ ລາວວ່າ ກະດຽວມີຢູ່ຫຼາຍຄົນ ໂອ້ຍ ຂ້ອຍລະອາຍແລ້ວ ລາວວ່າ. ເອົາຫຍັງເກືອ ພໍ່ໃຫຍ່ມີຫຳແລ້ວບໍ່? ເອົາ ເຂົ້າ ເຂົ້າ ຂ້ອຍຕົ້ມເຂົ້າ ເຊົ້ານີ້ຂ້ອຍໄປຖີເຂົ້າເດ້ຫັ້ນ ຫຳ ຢາກເຕັມຊອບພຸ້ນ. ເອົາຫຳອ່ອນໆແນວມັນຕຸຍພໍ່ໃຫຍ່. ຮະ? ເອົາຫຳອ່ອນໆແນວມັນຕຸຍ. ອຸ້ຍ ກໍຕາມນັ້ນ ບໍ່ຮອດ 10 ມື້ນະ ມັນຢູ່ນຳຂ້ອຍນີ້ນະ. ເຂົ້າແຂງມັນກໍກິນບໍ່? ເຂົ້າແຂງນະ. ເຂົ້າແຂງອັນໃດ? ເຂົ້າແຂງມັນກໍກິນບໍ່? ໝູກິນແລ້ວ ໝູນະ. ເອົ້າ ມັນບໍ່ເຫັນຄາ ເຊົ້ານີ້ມັນກໍຊອບກິນ. ແຕ່ຄົນກໍຍັງກິນເຂົ້າແຂງໄດ້ເນາະ ບ່າວນ້ອມເນາະ. ເອົາແລ້ວ ຄົນກິນຍາກ ຄົນ ຄັນໝູນີ້ບໍ່ເລືອກ ໝູນີ້ກິນໄດ້ໝົດ. ເຂົາວ່າເຂົ້າກະແຂງ ຜັກຂະແຍງ ອັນ ປາຂະແຍງກະກ້າງເຂົາບໍ່ໄດ້ ເຂົ້າອ່ອນປາຍ້ອນນົວ ມັນຄັກເຂົາວ່າ. ເຂົ້າມີຂອງຫຍັງພ້ອມ ຈອມລອຍກໍພໍຢູ່ ເຂົ້າບໍ່ມີ ເມຍບໍ່ພ້ອມ ຈອມແກ້ວຢູ່ບໍ່ເປັນ ເຂົາວ່າ. ນີ້ໃດນະ ບ່າວນ້ອມ ບ່າວນ້ອມ ນີ້ເດ້ເພິ່ນຊື້ຂອງກິນມານີ້ ຂຶ້ນໄປປຸງໄດ້ແມ ຢູ່ເທິງ. ເພິ່ນຊື້ມາຝາກນີ້. ໂອ້ຍ ມັນເລີຍໄປແລ້ວ ບໍ່ເອົາແລ້ວ ມັນຜ່ານໄປແລ້ວ ບໍ່ເອົາແລ້ວ ມັນຜ່ານໄປແລ້ວ ປ່ອຍໄປເລີຍ ດຽວມັນກັບຄືນຂອງເກົ່າເອງ. ແຕ່ກີ້ວ່າຊິອອກຕະຫຼາດ ບ່າວແຫຼ້ໂທມາແລ້ວ ຂ້ອຍຢາກໄປອັນໃສ່ຄົນອັນບ່ອນສຽບນີ້ນະ ມັນສຽບບ່າວແຫຼ້ບໍ່ມີ. ເຮັດບໍ່ໄດ້ໂຕນີ້ ຕູດມັນນະບໍ່? ສາກບໍ່ເຂົ້າ ໂຕນີ້ນະ. ແລ້ວມັນຫາກມີຫຼາຍຮ້ານ ມັນຕ້ອງມີບ່ອນໄດ້ຫັ້ນນະ ແລ້ວກໍຊິໄປໃຫ້ເຂົາໃສ່ໃຫ້. ແມ່ນແລ້ວ. ມື້ນັ້ນນັ້ນ ໂຕມັນແນວອັນສາກເປົ່ານັ້ນນະ ຕັ້ງໃສ່ນັ້ນ ສາກຕົກລົງ ສາກຕົກລົງ ຂ້ອຍພາດລົງຕະລ່າງ ລົງໜອງນ້ຳພຸ້ນຊະ. ມັນລົງຢູ່ພຸ້ນ ຮຽບຮ້ອຍ ເປັນຈັ່ງໃດເນາະ? ມັນສາກບໍ່ໄດ້ບາດນີ້ ລອກກະເດຍແທ້ ເບິດແບັດແລ້ວກັນນີ້. ນັ້ນ. ມັນຊິໄປແປງ ໄປແປງແລ້ວນະ ເບົານ້ອຍກິນນີ້ 50 ພັນກີບ. ມາມັນເປັນອີກຄືເກົ່າ. ເປັນຈັ່ງໃດຈັ່ງວ່າ ມື້ອື່ນນີ້ແມ່ນໄດ້ໄປນະ ມື້ອື່ນ ໄປແປງກົ້ນມັນນີ້ແຫຼະ ຊິຊື້ ແນວສອດໝາເດ້ ບັດລະໃຫ້ລອງໝາ ບັດຈະມາລອງປີແຂ່ງບໍ່ ຊິຊື້ອັນ ນ້ອມໄດ້ຕອນນັ້ນ ອັນນັ້ນອີກ ແນວສອດໝາ ຊິຊື້ໜ່ວຍໃໝ່ອີກໜ່ວຍໜຶ່ງ. ບໍ່ນ້ອມບໍ່ເຊື່ອບໍ່? ບໍ່ນ້ອມບໍ່ເຊື່ອ ລອງສອດບໍ່ນ້ອມ ຊິໄດ້ຫຼືບໍ່ ພໍ່ໃຫຍ່ລອງເບິ່ງດູ. ເອົາມາຊິລອງເຈົ້າ. ແມ່ນຫຍັງເດນີ້ ແນວຊັອດນະ ແນວຊັອດໝານະ. ອັນເດ້ໝາຢູ່ເລົ້າພຸ້ນ ຂ້ອຍຢູ່ເທິງເຮືອນຢູ່. ເຈົ້າຢາກຊັອດປີແຂ່ງບໍ່ນ້ອມນະ ຕອນນັ້ນນະ ເຈົ້າຢາກລອງ. ບໍ່ເຊື່ອບໍ່? ບໍ່ເຊື່ອນັ້ນແຫຼະ ອັນປາການັ້ນ ປາກາຂ້ອຍນັ້ນ ລອງເບິ່ງດູ ຂ້າງບົນນະ ໝາຢູ່ພຸ້ນ ຢູ່ຫຼັກອັນໄຟຟ້າຂ້ອຍພຸ້ນ ຂ້ອຍດ່ຽວລົງແຕ່ເຮືອນພີ້ ໂອ້ຍ ຊັກດຶກໆ ຂ້ອຍກໍໄປຄ້າງຢູ່ໃນອັນກົກຕານນັ້ນ ມື້ບຸນນັ້ນ ແຈກເຂົ້າອັນ ຂ້ອຍບໍ່ເຕະນັ້ນ ບອກໃຫ້ໃຜມາເອົາກໍບໍ່ມາ ບໍ່ມາ ຂ້ອຍກໍມາ ມື້ແລງມາ ຂ້ອຍກໍພັກ ລົງໄປພັກຢູ່ຮົ້ວຂ້ອຍພຸ້ນ ໝາແມ່ກາດບັກໃຫຍ່ໜຶ່ງໃດ ບາດດຽວຊັກດຶກໆ ເຂົາໂລດໃດ ໝານີ້ ໂອ້ ຄົນນີ້ເຂົາບໍ່ໃຫ້ ເຂົາບໍ່ໃຫ້ຊັດ ຊັອດຫົວ ຊັອດຫົວນີ້ມັນຕາຍເລີຍນະ. ມັນສະໝອງເຄື່ອນ ຄັນຕີນໝູ່ນີ້ນັ້ນ ໂອ້ຍ ຮຽບຮ້ອຍ ລົງກັບທີ່ໂລດ ຫັກ ແຕ່ບໍ່ຕາຍເລີຍໃດ ຄົນນີ້ 24 ຊົ່ວໂມງກໍຟື້ນເປັນຄົນທຳມະດາເຮົາ. ໂອ້ຍ ບັກໝາຂີ້ແມ່ມຶງເອີຍ. ເອົາແລ້ວບາດນີ້ ເອົາບັກອັນນີ້ນະ ບັກຂີ້ເຫຼົ້າອັນນີ້ນັ້ນ ເມົາແລ້ວນີ້ນະ. ຄົນຂີ້ເຫຼົ້າບໍ່ຕູ ຄົນຂີ້ເຫຼົ້າອັນນີ້ນະ ເຫຼົ້ານີ້ສ່ຳກັນກັບຕູ້ພາຍ ບໍ່ໄດ້ຂາດໄດ້ໃນຖົງນີ້ ອັນນີ້ໃດ ຕູ້ພາຍຄືບໍ່ເຫັນມາດົນເລີຍຕູ້. ອັນໃດ ໂທຫາລາວບໍ່ດຽວນີ້? ເອົາມາຫວ່າງກ່ອນຫັ້ນເດ້ ກໍມາໃດ ຫວ່າງເອົາເມຍນີ້ລາວມາບໍ່? ມາເທື່ອໜຶ່ງ. ໂອ້ ມາເທື່ອໜຶ່ງ. ຫາກບັດເວລາຂ້ອຍປະນີ້ກັນກັບເມຍນີ້ ຢ້ານຮູ້ຈັກຫຼືໃດ ຫາກຊິຮູ້ຈັກຢູ່. ໂອ້ ຍັງບໍ່ໄດ້ໂທຫາເນາະ. ຄົນ ມັນບໍ່ມີໂທລະສັບ ບໍ່ມີໂທລະສັບເດ້ນີ້ໃດ. ທັດເອົາເພເດ້ ມັນເພແລ້ວ ມັນຖິ້ມແລ້ວ. ໂອ້ ຂ້ອຍມານີ້ຂ້ອຍຖາມນີ້ບໍ່ມີ ແຕ່ກີ້ຍັງມີຢູ່. ໂອ້ຍ ໂທລະສັບໜ່ວຍໜຶ່ງ ອັນມືຖືວັນນີ້ 3-4 ແສນກໍໄດ້ ບໍ່ເຖິງວ່ານັ້ນດອກ. ຄືນີ້ຍັງວ່າມັນເປັນລ້ານເປັນອັນນັ້ນ. ພໍໄດ້ອັນໝູ່ເນາະ ໝູ່ກໍນິຍົມໂຕຢູ່ ພໍໄດ້ວ່າ ກໍມາວັນນີ້ແລ້ວນີ້ ມາເດີຕູ້ພາຍເດີ ມາຫຼິ້ນນຳເຮົາເດີ. ມັນຍັງວ່າມາຫາກັນໄດ້ໃດ ອັນນີ້ຈັກໄປຢູ່ໃດ ໂອ້ຍ ຈັກເຮັດແນວໃດນະ. ຂ້ອຍຊິບໍ່ເດີ ບືນນີ້ກໍໄປນີ້ ອອກໄປນີ້ຊິຊື້ອີກໜ່ວຍໜຶ່ງ. ໄປເຊໂນບໍ່ມື້ອື່ນ? ຮະ? ໄປເຊໂນບໍ່ມື້ອື່ນ? ເອີ ມື້ອື່ນນີ້ໄປເຊໂນໃດ ໄປ ຊິໄປໃສ່ກົ້ນອັນນີ້ແລ້ວ ບ່ອນສຽບນີ້ມັນ ໄຟມັນບໍ່ນັ້ນ ມັນບໍ່ສະດວກ. ໃສ່ກົ້ນໄປຈັ່ງພໍ່ໃຫຍ່. ຮະ? ໃສ່ກົ້ນໄປຈັ່ງ. ໃສ່ກົ້ນນັ້ນ ອັນນີ້ ໃສ່ບ່ອນປັກສຽບນີ້ເດ້ ສຽບແບັດນີ້. ຫາກ່ອນນີ້ບ່າວອັນນັ້ນເຮັດໃຫ້ແລ້ວ ບ່າວນ້ອຍໃນເຊໂນນະ ມາບັດເປັນອີກຄືເກົ່ານີ້. ຈັກບໍ່ແມ່ນແບັດມັນເສື່ອມບໍ່? ຮະ? ເປັນນຳກົ້ນມັນບໍ່? ເປັນນຳກົ້ນ. ແບັດນີ້ຂ້ອຍເອົາອອກນີ້ໄປໃສ່ໜ່ວຍຕົ້ນຢູ່ໃນເຮືອນນະໄດ້. ອັນບາງເທື່ອຂ້ອຍກໍຊິໄປແປງໜ່ວຍນັ້ນແດ່ ບອກບໍ່ຊື່ດອກ ແມ່ນແຫຼະ ຂ້ອຍຊິໄປແປງໜ່ວຍໃນເທິງຫັ້ນ. ບໍ່ແມ່ນ ບໍ່ໄດ້ເສຍແຕ່ໃສໃດ ເສຍໃນບ່ອນນັ້ນ ໃສ່ອັນຊິມ ໃສ່ຊິມມັນນີ້ ແປວ່າມັນຫັກນະ ອັນໂຕອັນເຮົາອັນປົກຊິມນັ້ນ. ຄັນເຮົາອັນເອົາອັນຊິມໃສ່ແລ້ວ ເອົາເຈ້ຍເອົາຫຍັງອັດ ແລ້ວເອົາອັນແບັດນີ້ລົງໃສ່ເລີຍ ໂທໄດ້. ແລະມັນບໍ່ມີແບັດ ບໍ່ມີຊິມໂຕນັ້ນ. ບືນແລ້ວຂ້ອຍຊິໄປໃສ່ຊິມໃໝ່ແຫຼະ ຂ້ອຍຊິຊື້ຊຳມະນູໄປລົງທະບຽນເລີຍ ກັບໜ່ວຍນັ້ນ ນັ້ນດອກ. ໄດ້ມືເຮັດຂວັນເຮັດຫຍັງ ເທົ່າໄດ້ມືຢູ່ເນາະ. ຮະ? ມືເຮັດຂວັນເຮັດຫຍັງ ເທົ່າໄດ້ມືຢູ່. ເອີ ແຮມພຸ້ນແຫຼະ ມັນກຳລັງເດືອນແລ້ວເດ້ນີ້. ມັນກະລຳ ມັນກະລຳແຫຼະເນາະ. ເຮົາຊິເຮັດວັນສິນວັນພະ ບໍ່ແມ່ນເຮົາຊິເຮັດອັນນັ້ນເນາະ. ເຮັດຂວັນເຮັດອັນຫຍັງກໍໄດ້ ໃຫ້ມັນມື້ຈົບວັນງາມແດ່ເຮີ້ຍ. ບໍ່ແມ່ນວ່າຢາກເຮັດຍາມໃດກໍເຮັດໄປ. ຈັກໜ້ອຍລະເຮັດໄປທົ່ວທີບວ່ານັ້ນນະ. ຜູ້ນີ້ລະເຂົາເຮັດນະສິນ ໂອ້ຍ ສະເພາະລາວເມຍລາວຢາກປະ ບໍ່ຈັກຮອດວັນສິນເພິ່ນວ່າ. ເພິ່ນຊິຊອກເມຍໜຸ່ມ ຊິຊອກເມຍມີອາຍຸອີກບໍ່ນີ້? ຮະ? ຊິຊອກເມຍຄົນໃໝ່ ຊິເອົາຄົນມີອາຍຸ ຫຼືເອົາຄົນນ້ອຍ? ເອີ ບໍ່ ພໍ່ເຖົ້າ ອັນໃດ? ເຈົ້າບ້ານເກີດແທ້ໆ ເຈົ້າພັງໄຊແຫ່ ແພໄຊບື້ອນີ້ຢູ່ນີ້ ນີ້ແຫຼະ. ໂອ້ ນີ້ແຫຼະບ້ານແຫຼະນີ້ ແທ້ໆ ບ້ານເນາະ. ປີ ບ້ານ 1900 ເທົ່າໃດເຈົ້າເກີດນະ? ໂຍກ ຈຳບໍ່ໄດ້ແລ້ວ ຂ້ອຍຈຳບໍ່ໄດ້ເດ້ 40 ປາຍບໍ່ ຫຼື 50? ຫາກເຈົ້າວ່າເຈົ້າຕ້ອງ 40 ປາຍແຫຼະ 1940 ປາຍນະເຈົ້າເກີດ. ໂຍກ ຈັກແຫຼະ ບາງທີກໍພຸ້ນແຫຼະ. ແຕ່ກີ້ຄົນບໍ່ໄດ້ຈົດເນາະພໍ່ໃຫຍ່. ຂ້ອຍ ເຈົ້າໄລ່ເບິ່ງ ຂ້ອຍເກີດປີມະໂລງ. ໂອ້ ເຮົາໄລ່ບໍ່ເປັນເນາະຕອນນັ້ນ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນປີມະໂລງ ປີລັງກາ. ເພິ່ນວ່າຂີ້ໄກ່ມາເກີດ ອັນນັ້ນລະມັນຈັ່ງຫຼາຍເມຍນະ. ລັງກາ ໄກ່ມັນຫຼາຍເມຍໃດ. ເອົາແລ້ວ ແບບປີເກີດຫັ້ນແຫຼະ ໄກ່ນີ້ຫຼາຍເມຍ ເຫັນບໍ່? ໄກ່ກັບໝາ. ບ້ານກົກບ້ານເຄົ້າຢູ່ໃສ ບ້ານອັນນີ້ນະ ບ້ານເຈົ້າເກີດນີ້? ອັນແຕ່ກົກແຕ່ເຄົ້າບໍ? ເອີ ແຕ່ກົກແຕ່ເຄົ້າ ບ້ານນາຮີ. ຜູ້ມາອັນພາມາຕັ້ງບ້ານອັນນີ້ ບ້ານນາຮີ. ນາຮີ ເຂົາຈັ່ງຮ້ອງວ່າກຸດແຂ້ນາຮີ. ນາຮີທາງໃດນະ? ເອີ ນາມສະກຸນນາຮີ. ນາຮີກໍຢູ່ພຸ້ນແຫຼະ ທາງໃຕ້ພຸ້ນແຫຼະ ນາຮີ ບ້ານນາຮີ ຄືວ່າຊັ້ນແຫຼະ ຍັງຕາມເພິ່ນເວົ້າຢູ່ທາງພຸ້ນແຫຼະ ບ້ານນາຮີ. ແລ້ວເຂົາວ່າບ້ານໃດເຮີ້ຍ ນີ້ບ້ານອື່ນບໍ່ເວົ້າດອກ ກັບບ້ານໝູ່ຂ້ອຍນີ້ ໄປໃສ ໄປບ້ານນາຮີ ເຂົາວ່າ ເຂົາບໍ່ໄດ້ຮ້ອງກຸດແຂ້ເດ້ ບ້ານຫົວຄຳນີ້ ເຂົາຮ້ອງກຸດແຂ້ນາຮີ ເຂົາ. ຊື່ໃໝ່ບໍ່ນີ້? ຮະ? ຊື່ໃໝ່ບໍ່? ມັນເປັນຈັ່ງຊີ້ ກຸດບ້ານໝູ່ຂ້ອຍນະ ກຸດໃຕ້ບ້ານລົງໄປນັ້ນນະ ແຂ້ລະມາຢູ່ ໃຫ້ລະເບິ່ງເປັນ ມັນເປັນຖ້ຳເຂົ້າໄປ ຖ້ຳພະຍັງນີ້ ຖ້ຳແຂ້ນັ້ນ. ຢູ່ໃສພະຍັງ? ຢູ່ໃນບ້ານຂ້ອຍນີ້ ໄປເບິ່ງກຸດແຂ້ນະ ກຸດ ມັນມີກຸດຂ້າງໃນໃດ. ເອີ ໃນຫໍຄູນບ້ານໝູ່ຂ້ອຍຫັ້ນ ແລ້ວມັນໄປເຮັດຖ້ຳຢູ່ໃນຫັ້ນ ແຂ້ນະ ເຂົາເລີຍຮ້ອງກຸດແຂ້ນາຮີ ເຂົາວ່າ. ເອີ ກຸດຕົວນັ້ນກຸດແຂ້ ມັນແຂ້ຢູ່ໃນຫັ້ນເດ້. ແຕ່ກີ້ແຂ້ບ້ານ ໃນບ້ານຂ້ອຍນີ້ ກຸດຊາດນີ້ ມັນທ່ຽວໄປທ່ຽວມານີ້ ຍາມແລງວັນນີ້ໄດ໋ ແຂ້ຫຼາຍ. ໂອ້ຍ ແຂ້ສາມສີ່ໂຕພຸ້ນ. ອໍ ແຂ້ຍາທ່ານນີ້ແຮງເຕັກແລ້ວ ເພິ່ນເອົາມາລ້ຽງ.